າກ່ອນລະແມ່ ແລ້ວຢ່າລືມອັນນ່າ ເຂົ້າປຽກກັນ ເຂົ້າປຽກຄົນລາວເດ້. ເຂົາເກີບໍ່ໄດ້ອີກ. 5 ໂມງ 31 5 6 7 7 ໂມງເຄິ່ງຕັດ. ຮະ ເລີ່ມເຮັດວຽກເລີຍ. ກໍບໍ່ຮູ້ວ່າເຫັນແຕ່ວ່າເຂົາກໍຊິຂົນເຄື່ອງ. ຕອນສວຍເນາະ ມື້ນີ້ນີ້ກະເຮົາຢູ່ທີ່ນະຄອນຫຼວງວຽງຈັນ ກະວັນນີ້ມາກັບຕົ້ນຕານ ວ່າຊິພາຕົ້ນຕານໄປກິນເຂົ້າແຊບໆຊະເນາະ ເຂົ້າປຽກແຊບໆ. ແຕ່ຕອນນີ້ນີ້ເຮົາພາກັນມາແວະເຮັດຮ້ານສີຮ້ານໜຶ່ງ ດຽວຊິໄປແວະເບິ່ງສີກ່ອນ ເພື່ອໄດ້ໄປເຮັດໂຕະເຮັດຕັ່ງເພີ່ມ. ດຽວຊິໄປແວະກິນເຂົ້າປຽກທີ່ແຊບທີ່ສຸດ. ໂອ້ ເປັນຕາແຊບແທ້ ເພິ່ນມັກຫັ້ນ. ຄັກເດ້ ໂຄງໄກ່ ອັນໃດ ອັນໃດ. ໂອ້ຍ ບໍ່ໄປຮ້ານນີ້ລະຕັນ. ຮະ ຈຳນາຍຄຳແທ້ນະ. ພໍດີເຫັນຮ້ານຢູ່ບ່ອນທາງລຸ່ມນີ້ທຸກຄົນ. ປາດໂທ້ ເຮັດຫຍັງວະ? ຄືຫຼາຍແທ້ ລົດທະຫານເດ້ທຸກຄົນ ອັນນີ້. ມັນກໍຫຼາຍຄັນ ມີລົດນຳໜ້າຂະບວນພ້ອມ. ແວະເບິ່ງສີກັນທຸກຄົນ ພໍດີຊິມາແວະເບິ່ງສີຢູ່ນີ້. ແລ້ວຢ່າລືມອັນນ່າ ເຂົ້າປຽກກັນ ເຂົ້າປຽກຄົນລາວເດ້. ຊີມກ່ອນໄໝ? ຄັກບໍ່? ລືມເຂົ້າປຽກຄົນລາວເດ້ ຫຍັງວະ? ຫຶ? ຫ່ວຍ ຮ້ານແຊບເນາະ. ມາຕ້ອງໄດ້ກິນບໍ່? ບໍ່ໄດ້ກິນນີ້ຜິດສູດ. ຂາໂຕອີກອັນໜຶ່ງ ໂຄດແຈ່ມ. ວາງນີ້ກ່ອນ. ຈັກເອົາມາຫຍັງ ໝາກນາວບໍ່ໃສ່ກໍໄດ້ເນາະ. ເຕີມນີ້ເຂົ້າໄປ. ຂາໂຕຂາໜຶ່ງ. ໂຄດແຈ່ມ. ມັນເປັນໄອຕ້ອງກິນເຂົ້າປຽກອັນນີ້. ຄົບຊຸດແລ້ວນະ. ເອົາ ຖ່າຍແທ້ຖ່າຍວ່າ ຫຼົງກົດຢຸດ. ຊີ້ນຄັກບໍ່? ຄັກຢູ່ ຄົນລາວຢູ່ນີ້. ອາການດີໄອກໍດີຂຶ້ນ. ຍອດແລ້ວນະ. ເນາະ ຢູ່ບໍ່ນີ້? ນີ້ແຫຼະ ຕົວນີ້ຂອງຊື້ນະ. ໂອ້ ຄົນຫຼາຍດີຕັນ ຄັກເດ້ນີ້. ຖາມມັນເທົ່າໃດນີ້ຕັນ ເອົາບໍ່? ເບິ່ງດູພໍດີວະ ຄົນຫຼາຍດີວະ. ເຮົາຊື້ບໍ່ໄດ້ແມ່ນອັນນີ້ເດ້ເນາະ ຊຸດກ່ອນນີ້ເນາະ. ສອງອັນເລີຍເນາະ. ເບິ່ງອັນນີ້ເທົ່າໃດ ຕົວນີ້. ຫື? ອັນນີ້ເທົ່າໃດວະ? ຄ່ານ້ຳມັນຫວາ? ບໍ່ດອກ ຄ່ານ້ຳມັນກໍເອົາອັນເກົ່າແລ້ວເນາະ. ອັນນີ້ກໍທາສີ ໂບກກໍເອົາຕົວນັ້ນໂບກເນາະ. ຫຶ? ພໍແລ້ວຫວາ? ຄົບເຊັດ ບາດນີ້ໄປເບິ່ງສີບາດນີ້. ແຕ້ມດອກ. ເອີ ເບິ່ງກັນແຕ້ມເບິ່ງ. ກໍເດີນທາງກັບເນາະທຸກຄົນເນາະ ແຕ່ວ່າມັນຍັງໄດ້ສິ່ງທີ່ເຮົາຕ້ອງການ ຍັງບໍ່ທັນໄດ້ຄົບເບິດເທື່ອ. ກໍພະຍາຍາມເດີນທາງໄປເລື້ອຍໆທຸກຄົນ. ບໍ່ຮູ້ວ່າຊິໄດ້ຈັ່ງໃດ ເຮົາຢາກໄດ້ສີນະທຸກຄົນ ຕ້ອງການຊື້ສີ. ຄັນວ່າບໍ່ແທ້ ຄັນມີໂອກາດໄດ້ໄປໄທ ໄປດູໂຮມນີ້ ໜ້າຈະໄດ້ແວະຊື້ຢູ່. ຄົບບໍ່? ຮູ້ວ່າ ໂອ້ ໜ້າຈະຄົບກ່ອຍວ່າ ຄັນໄປດູໂຮມ. ດູໂຮມນີ້ຖືວ່າແມ່ນຫຍັງກໍມີນະ ເລື່ອງເຮັດຫໍເຮືອນເດືອນດາວນີ້ມີຄົບທຸກຢ່າງ. ຄັນໄປດູໂຮມ ຖ້າໄປຍ່າງຫຼິ້ນຄັກຂະໜາດໃດ ອັນນີ້ກໍມີໝົດທຸກຢ່າງ. ຜູ້ສາວກໍມີຫວາ? ຜູ້ສາວກໍມີ ຜູ້ສາວຂາຍ. ຮ້ານຢູ່ 90 ນີ້ ເບິ່ງກ່ອນບາດໜຶ່ງ. ເຮົາເກີເລີຍນະ ເຮົາເກີບໍ່ໄດ້ ໄວ ເຂົາເກີບໍ່ໄດ້ອີກ. ຕີຂ້າງເຮົາໄປເອົາຄັບ ແກ້ເສື້ອກ່ອນ ໂອ້ ປ້ອງກັນເຂົາມາກັບບ້ານ ບໍ່ແກ້ເສື້ອ ວ່າແກ້ກໍບໍ່ໄດ້ອີກ. ບໍ່ໄດ້ອີກ. ໂອ້ ໂພດໂພເນາະ ປ້ອງກັນກັນນັ້ນນີ້ ຄົນເນາະ ບັກຫຼາຍໆເນາະ. ໂອ້ຍ ເກັ່ງເນາະ ປ້ອງກັນກັນໄດ້ເນາະ. ໄດ້ແລ້ວແຫຼະ ໄດ້ແລ້ວ. ເສັດລະບໍ່? ກິນເຫຼົ້າເມົາແລ້ວຮ້ອນຕະຫຼອດບໍ່ໄດ້ກໍ. ຈົນ 4 ໂມງແລງລະທຸກຄົນເອີຍ. ຕອນນີ້ນີ້ກະຫາກໍອອກຈາກນາຊອນ ເອົາປຸຍຂຶ້ນມາເຕັມຫຼັງລົດທຸກຄົນ ເພາະວ່າຄັນເຮົາບໍ່ເຮັດແນວນີ້ ເຮົາຊິບໍ່ມີກຳໄລເລີຍເນາະ. ມາກະບໍ່ຢາກຕີລົດເປົ່າເຂົ້າໄປ ກະບໍ່ມີເງິນກະໄດ້ເຄາະກະເປົາໃສ່ກ່ອນຕອນນີ້ນີ້ ເພາະວ່າບໍ່ຢາກເສຍຖ້ຽວ. ໄດ້ບັນທຸກມາ 2 ຕັນເຄິ່ງທຸກຄົນ ປຸຍ. ແຕ່ກະທີ່ຈິງວ່າມັນອືດ ມັນກະບໍ່ໄດ້ອືດກໍ ຄັນເປັນທາງອັນນີ້ ແຕ່ເວລາຂຶ້ນຄ້ອຍຫັ້ນ ໂອ້ ບາດໃດບາດນັ້ນ ບອກເລີຍ. ເປັນອັນນີ້ນີ້ ເປັນຈັ່ງໃດ ບໍ່ບາຍເຂົ້າແລງແລ້ວຕິ? ໄປບາຍເຮືອນຫວາ? ບາຍ ຫ້າ ຫົກ ເຈັດ ປະມານ 6 ໂມງປາຍກໍຮອດແລ້ວ. ບໍ່ຮອດ ຮອດ 6 ໂມງປາຍ 7 ໂມງ 7 ໂມງປາຍພຸ້ນລະ. ໂອ້ຍ ຄິດວ່າເດ້ ແຕ່ວ່າດຽວນີ້ກໍເລີ່ມແບບຊິນກັບມັນລະ ລົດອັນນີ້ກໍໄດ້. ແຕ່ກີ້ນີ້ອາດຈະບໍ່ໄດ້ຢູ່ ແຕ່ວ່າດຽວນີ້ອາດຈະໄດ້ ຖ້າເບິ່ງຕົວຈິງ. ຕອນນີ້ຮອດນາຊອນແລ້ວ ເຂົ້າໄປກະຮອດປາກທາງ ກໍໜ້າຈະປະມານຈັກນາທີຕັນ 40 ໄດ້ບໍ່? ຮອດປາກທາງເຂົ້າຈັກນາທີ? ປະມານນັ້ນແຫຼະ. ຮະ? 40 ນາທີແຫຼະ ເນາະ. ຄວັນດຳອອກທວນໆ ວ່າ ເລກ 3 ແຊງ. ໄປທຸກຄົນ ດຽວຂັບລົດກ່ອນ. ມີແຮງເດີເວີຍ ໄດ້ລົງລົດ. ກີ້ຈົນຊິຫຼັບໃນ ຕົ້ນຕານຫຼັບປະ. ກີ້ເຮົາພາກັນກິນເຂົ້າຮຽບຮ້ອຍແລ້ວທຸກຄົນເນາະ. ຕອນນີ້ກຳລັງເດີນທາງກັບ ໄອບໍ່ເຊົາທຸກຄົນເອີຍ. ມື້ແລງກິນຢາຄັກໆ ນອນເຕັມທີ່ຂະໜາດກັບຊີວິດແຕ່ລະມື້. ເມື່ອຍຕານ ເມື່ອຍຢູ່ຫວາ? ແສບຕາ. ຮະ? ແສບຕາ ເມື່ອຍສະຫຼົບເລີຍເນາະ. ສະຫຼົບບໍ່ສະຫຼົບກະຂົນປຸຍລົງອີກກ່ອນແຫຼະ 50 ເປົາ. ຕອນນີ້ນີ້ກະເດີນທາງກັບຢ່າງດຽວເນາະ ຊິມືດລະ. ໄປຮອດດຽວນີ້ນີ້ 5 ໂມງ 7 ໂມງຮອດໄດ້ກ່ອນນີ້ ເພາະວ່າເຮົາ 7 ໂມງຫວາ? 7 ໂມງບໍ່ຮອດເດ້ຫວາ ປະມານເກືອບ 8 ໂມງພຸ້ນແຫຼະ ຈັ່ງຊິຮອດ. 5 ໂມງ 31 ຫ້າ ຫົກ ເຈັດ 7 ໂມງເຄິ່ງຕານ. ຮະ? ໄປພຸ້ນບໍ່? ໄປຈັກໂມງອະ? ຈັກແລ້ວ ໄວກວ່ານີ້ດອກ ເນາະ ຄ່ອຍໄປເນາະ ລົດກະໜັກນະ ໄປແຮງລົດນະ ຄະແນນມັນໄປໄດ້ນະ. ລົດອືດຊິຕາຍ. ຄືແນວນີ້ແຫຼະ. ຫື? ຄືແນວນີ້ແຫຼະ. ລົດອືດບໍ່ອືດຕິ. ໂອ້ໂຫ ໂອ້ ເປັນຫຍັງ? ອົດທົນໃສ່ກັນ. ຊິມືດລະ ພໍດີ ແຕ່ກໍຕ້ອງດີ້ນລົນ. ຮະ? ວ້າ ພໍດີເຂົ້າທາງນັ້ນກໍ ເຮັດທາງນີ້ກໍມືດແລ້ວ. ເຮັດທາງໃດ? ເຮັດທາງ ເຮັດທາງຢາງນີ້ຫວາ? ປະມານ 6 ໂມງຢູ່ ມັນມືດ. ຈັກໂມງ? 5 ໂມງເຄິ່ງ. ມີເວລາຢູ່. ເລື່ອງຊື້ເລກເຫາະ? ຊື້ນຳຜູ້ສາວອະ? ບາງເທື່ອຊື້ກັນຖືກໃຈເດ້ ບໍ່ແມ່ນຖືກເລກ. ແວ່ຊື້ຕິກເດ້ 7 ໂມງເຄິ່ງທັນຢູ່. ແວ່ເຂົ້າອີກບໍ່? ມາພີ່ນ້ອງ ແວ່ກໍແວ່ຕົວະ ບາງທີໄດ້ເງິນຢວນ ແຈກທິບອີກ. ລົດສີເຂົ້າ ລົດປັ່ນເຂົ້າຊະເນາະ. ໝູ່ບ້ານທາງຜ່ານ. ເປັນອັນນ່າ ຈວກ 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 ເປັນຕົວແທນອັນນ່າ ຂອງອັນນ່າ ທະນາຄານການຄ້າຄື ອັນນີ້ດີບໍ່ເນາະ? ຮັບເງິນມັນນີແກຣມຫຍັງປະມານນີ້. ແມ່ນແລ້ວ ໂອ້ ນັ່ງຄົນດຽວ ໝູ່ບ້ານທາງຜ່ານ. ອັນນີ້ເປັນອັນນ່າ ທາງເຂົ້າມາເນາະທຸກຄົນເນາະ ທາງເຂົ້າມາຂຶ້ນກັບອັນນ່າ ບ້ານຫ້ວຍເລິກ ບ້ານເບື້ອງທ່າພະບາດ ຫ້ວຍເລິກ ຫ້ວຍເລິກທ່າພະບາດ ເຂົາຂຽນເປີດວົງເລັບໃສ່. ບັນຍາກາດກໍຕອນແລງລະ ແຕ່ວ່າຕອນນີ້ນີ້ກະ ໃສ່ແວ່ນຫຍັງກໍໄດ້ຢູ່ ແຕ່ວ່າຈັກໜ້ອຍນີ້ຄ່ອຍ ອາໂກຍ ນີ້ແຫຼະເຂົາເອີ້ນວ່າອັນນ່າ ຄົນດຸໝັ່ນນະ ຕານໄປຢຽບໝາມາຢຽບຂຽດແມ່ນບໍ່? ລຸກເຊົ້າເອງເນາະ. ຕື່ນດຶກລຸກເຊົ້າເຮງ ໃກ້ຊິລວຍລະ ອົດເອົາ. ເລີ່ມຂາຍເລກ ເລີ່ມຂາຍຫວຍ ນີ້ ນາຍຄູກໍຍັງມາຂາຍຫວຍ. ເລີ່ມລົດຫຼາຍລະ ອັນນີ້ມີຄົນມາສົ່ງເຄື່ອງຢູ່ ສັ່ງເຄື່ອງຢູ່. ມຶງດູເຂົາເບິ່ງແດ່ ຄົນມາຝາກເຄື່ອງບໍ່? ໂອ້ ເກືອບບໍ່ມີ. ເກືອບບໍ່ມີ ເກືອບບໍ່ເຫັນ. ມາຫ້ອງກໍໄດ້. ຢ້ານເຫງົາຢູ່ ຢູ່ນີ້ທ່ຽວນີ້ກໍໄດ້. ອັນນີ້ນ້ຳເລິກເນາະຕາເນາະ. ນີ້ນ້ຳເລິກ ຍາມໄຄແລ້ງເນາະ. ດຽວນີ້ນ້ຳເລິກເລີຍ ຕື້ນແລ້ວເນາະ. ໂອ້ຍ ນ້ຳເລິກ ນ້ຳຕື້ນ. ໄປທຸກຄົນ ແລ້ວເຈີກັນຢູ່ລ່ອງຊານເນາະ. ຍາມໃດຊິຮອດເດ? ມືດກຶບ. ງ່າຍກໍງ່າຍເອີຍ. ຄຳ ຈັບໃຫ້ແດ່. ຊຶງຢູ່ ເມື່ອຍນີ້ ລອຍໄປເລີຍ. ເອົາເສື້ອໄປມ້ຽນກັບອັນນີ້ໄປມ້ຽນ ປຽກໄກ່ພູໂອກ. ເພື່ອໃຜ? ໃຫ້ຂ້ອຍເອີຍ. ປ້າເຂົາປຽກໄກ່ພູໂອກ. ໂອ້ ເປັນແທ້ວ່ະ. ນີ້ຊິບໍ່ແທ້. ໄປຊື້ເພື່ອຂ້ອຍເດີເຈົ້າ. ໃຫ້ຂ້ອຍກໍຍັງວ່າ. ປ້າ ໄປວ່າມຶງໄປຊື້ຕອນເມຍກໍບໍ່ເນາະ. ຮະ? ເຮົາຊິເອົາໄວ້ໃສຄັບ? ເປັນໄດຕານ ໄປກິນເຂົ້າປຽກໄກ່ພູໂອກ. ແຊບຢູ່ ພຸ້ນນະ. ໄປໃສແດ່ມື້ນີ້? ໄປວຽງຈັນ ໄດ້ໄປແວ່ເຮືອນຢູ່ຫວາ? ໄປຢູ່ ຊື້ເສື້ອໃຫ້ເຂົາໂຕ. ເອົາມາລະ ມາແລ້ວ. ໂອ້ໂຫ ເປັນເມື່ອຍໆ. ເປັນແນວເດີ ອັນໂຕະເຮົາ. ໂຕະຄືເກົ່າ. ຢ່າບອກເດ້ວ່າລຸ້ນຢ່າງໜັກ. ລອກມັນບໍ່ລໍ ລອກຫຼາຍຫວາ? ໂອ້ ລໍ ຄັນບໍ່ມີສີໄປນີ້ຕາຍລູກດຽວແມ່ນບໍ່? ເປັນມັນບໍ່ແໜ້ນບໍ່ເນາະ? ຈັກເປົານີ້ໂຕຍ? ໂອ້ຍ ຖ່າຍ ດຽວເອົາໂທລະສັບມາຖ່າຍອັນຮູບລົງກ່ອນ ຖ່າຍເຄື່ອງກ່ອນ. ລາຄາເກົ່າຫວາ? ໄດ້ບິນມາຢູ່ຕິ? ໄດ້ບິນມາຢູ່ຕິ? ອ້າວ ເຫັນຢູ່ວ່າຂີ່ລົດມາເນາະ ຕາເນາະ. ຮະ? ແມ່ນເດີ. ເຫັນຢູ່ຂີ່ລົດມາ ບໍ່ໄດ້ບິນເນາະບໍ່? ບໍ່ ແບບໄດ້ບິນເຄື່ອງຫັ້ນນະ. ຂ້ອຍຄິດຮອດເຈົ້າໝົດມື້ເລີຍ ຂ້ອຍກິນເຂົ້າກໍບໍ່ໄດ້ ນອນກໍບໍ່ຫຼັບ. ນີ້ໄປຫາໜໍ່ໄລ່ມາແກງ. ໄປຊອກຊື້ສີບໍ່ມີເລີຍຫວາ. ຊິບໍ່ໄດ້ເຂົ້າໄປໄທຫວາເຮົາ ເມືອວຽງສຸດໜ້ານີ້. ປັກຊັນເດ້. ສັນເລີຍວ່າຢູ່ປັກຊັນ ລຸມນີ້ເນາະ. ສີອັນໃດກໍບໍ່ໄດ້ຈັກອັນເລີຍ. ບໍ່ມີເລີຍນະ ມີສີແດງກັບສີອັນນັ້ນ. ເອົາ ຢູ່ອັນ ຕັງ ອັນຢູ່ອັນສຸວັນນອກວັນນີເລີຍກໍບໍ່ມີ. ບໍ່ມີແລ້ວ ຍັງບໍ່ຕັງເລີຍ. ເອົາເດີ ເດີ. ລຸມຕິ ເດີເລີຍ ເອົາລຸມແລ້ວກໍໄປເຮັດບ່ອນຢຽບເປັນຕົວະ ໄວ້ຈັກສອງສາມເປົາ ເຮັດບ່ອນຢຽບໄປເລີຍ. ເດີມັນເນາະ. ເອີ ຊື້ໄປເຊີອັນໝາກສີດາໄວ້ແມ່ແກ້ວ. ເອີ. ໃສ່ໝາກສີດາຂຸດ ແລ້ວກໍໃສ່ອ້ອມຕົ້ນ ໃສ່ອ້ອມຕົ້ນຄືໃສ່ອັນ ເອີ. ປັນເງິນກັນລະຕິ? ປັນເງິນກັນລະ ໄປເອົາໂຕະມາ. ມີເວລາເດ ປັນກັນທີ່ນີ້. ພວກເຈົ້າໄປເສີມມາແດ່ຊັ້ນ ໄປສົ່ງໂຕະແລ້ວໄປເສີຕໍ່. ປ້າ ຂະໜາດ ໄປແວ່ລົງມື້ເຊົ້າກໍບໍ່ໄດ້ໄປ ເຖິງວ່າ ມາເອົາແຕ່ສີບໍ່ມີ ບໍ່ໄດ້ອັນ. ທໍ້ແທ້ວ່າເຫັນເປົ່າລະ. ໂຄດທໍ້ເລີຍ ດຽວນີ້ເມື່ອຍຂະໜາດ ເມື່ອຍຈົນບໍ່ຢາກຍົກ ມັນຈຳເປັນ. ດຽວຂ້ອຍແປງຖ່ານ ຂ້ອຍຊິເອົາຖ່ານໄວ້ນີ້ເດີ ພວກເຈົ້າຕໍ່ນີ້ອີກ. ຍົກເດີ. ບໍ່ໄດ້ຂຶ້ນເທິງວ່າຊັ້ນ ໃສ່ກະ ຂຶ້ນໄດ້ເລີຍ. ມື້ນີ້ເຈົ້າບໍ່ຢູ່ ເຂົ້າແມ່ຕູ້ຖີກັບອັນພໍ່ກົງຫັ້ນ ອັນສັ່ງເຄື່ອງ ຂ້ອຍຂັບລົດໄປເອງເລີຍ. ສັ່ງເຄື່ອງໄປລະ ສົ່ງເຄື່ອງເອງເລີຍລະ ຈອດບໍ່ຮູ້ອ່ຽວ ແລ້ວກໍເລີຍລັດອອກເຮືອນບັກຕານ ລັດອອກເຮືອນສາວຄູນ ພໍດີໄປຕາຍຢູ່ອັນດອນສີລ້ຽວຫັ້ນ ບັກເກີເອີ້ນໃສ່ ໄອ້ຄຳຂັບລົດເປັນລະວະ ແລ້ວໄອ້ຄຳຮຽນຂັບລົດ ລົດຕາຍ ບັກເກີວ່າ. ສັ່ງເຄື່ອງຫຼາຍ. ຮະ? ສັ່ງເຄື່ອງຫຼາຍ. ມັນມີພວກແປັບຊອກແປັບຊີອັນເດີຫັ້ນນະ. ບອກລາວເກັບລັງເບຍແມ່. ລາວເກັບໄວ້ແລ້ວ. ຄືບໍ່ເອົາມານຳຊະ? ໂອ້ ຂ້ອຍລືມ ຂ້ອຍວ່າຂ້ອຍຈະເອົາລົດໄປເອົາລັງເບຍກ່ອນຫັ້ນ. ກະ 50 ເປົາເນາະ. ໂຕຍເປັນເງິນໄທຈັກໝື່ນນີ້ໂຕຍ? 10,000 ກວ່າບາດ. ພວກນີ້ນະ ມ້ຽນພວກນີ້ບໍ່? ບໍ່ພໍໄປຊື້ ຈ້າ ບໍ່ຍົກກໍໄດ້. ອ້າວ ເອົາ ຍາວລົງ. ໂອ້ຍ ເຮົາກໍຊິຍ່າງເອົາໄປພຸ້ນເລີຍ. ນີ້ກໍໄດ້ນະ ໂອ້ຍ ນີ້ນະ ຢຽບຂຶ້ນໄປນະ ລາກມານີ້ນະ ຢຽບຂຶ້ນນະ ມັນຕ່ຳເລີຍ. ຕ່ຳ ໄປຊິຢຽບນີ້ລະ ຢຽບນີ້ຕໍ່. ເອົາ ຂຶ້ນເລີຍນະ ຂຶ້ນເອົາພຸ້ນລະ ທຽບໄປໂລດນະ. ໂອ້ ຍ່າງຂຶ້ນ ຍ່າງຂຶ້ນ ຍ່າງຂຶ້ນ. ມື້ນີ້ແມ່ສຸກໂທມາຫາອອໂຕ້ ອອໂຕ້ຮ້ອງເພງແມ່ສຸກຟັງໄງ. າກັນໄປຮອດວຽງຈັກໂມງ? 8 ໂມງປາຍ 8 ໂມງເຄິ່ງ. ຂະໜາດໄປຕອນ 4 ໂມງນີ້ເນາະ. ຊິໄປທັນນີ້ແຫຼະ ແຖວນີ້ນະ ທັນໜຶ່ງສອງທັນ ວ່າມັນເປັນວ່າງຫຼາຍ ຫົວອາຫານປາ. ຍັບອັນຫົວອາຫານມາອີກ. ຫຼາຍມັນກໍສູ້ມັນຍາກເລີຍ. ອ້າວ ໄດ້ດີເດ້. ບໍດີ້ສະແລມ. ໂຕເຮົາໝົດລະຫວາ ຍັງບໍ່ໄດ້ເຮັດຈັກໜ່ວຍຫວາ ຕັ້ງເຮົານະ. ສົ່ງໝົດລະຫວາ ຫຼືວ່າ ເຫຼືອສອງເປົາຫວາ? ເອົາດີເວີຍ ໂອ້ ປ້ຳບັກສິບ ແລ້ວ. ຄືມາຮອດລະກິນເລີຍ. ແຊບເນາະ. ຍົກອັນນະ ເຂົ້າປຽກໄກ່ພູໂອກມາໃຫ້ອູ່ຢູ່ລອງຊານ ເພິ່ນຍັງບໍ່ຂອບໃຈຈັກບາດ. ບາດນັ້ນຂອບໃຈຄຳໜຶ່ງກໍບໍ່ມີ ຫຼຸດໜີເລີຍ. ມາແຈ້ງຂ່າວ ມາແຈ້ງຂ່າວທຸກຄົນເດີ. ແຈ້ງຂ່າວຫຍັງ? ພໍ່ຈ້ອຍທຸກຄົນ ພໍ່ຈ້ອຍຊິກັບຄືນໄປເຮັດວຽກຢູ່ວຽງຈັນມື້ອື່ນ. ເລີ່ມເຮັດວຽກເລີຍ. ກໍບໍ່ຮູ້ວ່າ ແຕ່ວ່າລາວກໍຊິຂົນເຄື່ອງອັນໃດໄປເດ້. ເຂົາອາດຈະເດືອນໜຶ່ງຈະເຫັນໜ້າກັນເທື່ອໜຶ່ງ ເພາະລາວຊິມາພັກວຽງເດືອນໜຶ່ງເທື່ອໜຶ່ງເດ້. ກະແຕ່ກີ້ຜ່ານມາເນາະ ເຮົາກໍບໍ່ຮູ້ຈິດໃຈຂອງພໍ່ ເຮົາກໍຄິດວ່າແບບ ອູ້ຄິດວ່າແບບວ່າ ພໍ່ເຮັດວຽກຢູ່ຫັ້ນທຸກແຮງ ແບບບໍ່ມີເວລາໄດ້ພັກ ອັນນີ້ມາຢູ່ນຳພໍ່ແມ່ ແລ້ວເຮົາ ແລ້ວກັບອ້າຍ ແລ້ວມາຄິດວ່າຢາກໃຫ້ລາວອອກວຽກ ແລ້ວຊື້ລົດໃຫ້ລາວ ແລ້ວໃຫ້ລາວມາຢູ່ເຮືອນ ແຕ່ສຸດທ້າຍແລ້ວແບບ ກໍຄືວ່າຄົນເຄີຍຫາເງິນໄດ້ເນາະ ໂຕຍເນາະ ເຄີຍມີເງິນຫັ້ນນະ ເຄີຍໄດ້ເງິນແລ້ວມາຢູ່ບ້ານເຮົາ ແລ້ວບັດນີ້ລາຍຮັບມັນຫຼຸດລົງ ມີລາຍຮັບຕັ້ງແຕ່ຢາງພາລາບັດນີ້ນະ ແລ້ວບັດນີ້ລະ ກໍຄືວ່າແລ້ວກໍຢາກໄປຫາເງິນອັນໃດຂອງລາວຫັ້ນແຫຼະທຸກຄົນ ກະ ແລ້ວບັດນີ້ບັງເອີນພໍດີ ອັນ ເຂົາເອີ້ນວ່າຈັ່ງໃດວະ ຄົນຢູ່ບໍລິສັດຫັ້ນນະ ລະເອີ້ນໂຕ ໂທຫາລາວ ຢາກໃຫ້ລາວກັບຄືນໄປເຮັດວຽກອີກຊີ້ຫັ້ນນະ ແລ້ວລາວກໍຊິໄປຊີ້ຫັ້ນນະ ແລ້ວກະຖ້າເຮົາກໍຊິໄປວຽງ ຄ່ອຍໄດ້ເຈີກັນເນາະ. ໂອໂຕ້ກໍໄປນອນນຳພໍ່ຕູ້ພຸ້ນ. ຄວາມສຸກເຮັດອັນໃດໄດ້ລະເຮັດໄປທຸກຄົນ. ອ້າວ ທຸກຄົນເນາະ ປຸຍມາຮຽບຮ້ອຍລະ ດຽວກໍຊິຮອດໜ້າເຂົາເຈົ້າໃສ່ປຸຍລະ. ມື້ອື່ນດຽວຊິໄປຊອກຊື້ເຄື່ອງເດ້. ເອົາໄວ້ເຈີກັນຄລິບໜ້າເນາະ ມື້ອື່ນມີແນວເຮັດອີກຫຼາຍ. ວ່າງໝົດເລີຍ. ໄວ້ເຈີກັນຄລິບໜ້າເດີ. ບາຍ. ໄວໄອໂພດ. ເປັນໃດ ຟ້າວຖາມອີກກ່ອນ ເອົາຕັງຂຶ້ນໄປວຽງ ຄິດວ່າເປັນຄວນເອົາໄປອີກບໍ່? ຫື? ຄັນເງິນຄືເກົ່າກໍເປັນຕາເອົາໄປຢູ່.